5 ລິດເລືອດບໍ່ໄດ້. ຄັນເລືອດບໍ່ພໍຫັ້ນນະ ບໍ່ມີເລືອດໄຫຼວຽນ ແລ້ວເຮົາຈະນອນບໍ່ຫຼັບ. ຢາກປຶກສານະ ນອນບໍ່ຫຼັບ ມັນເປັນແນວໃດ? ອ້າຍສູງແມັດເທົ່າໃດ ແລ້ວກະນ້ຳໜັກເທົ່າໃດເຈົ້າ? ສູງແມັດ 66 ນ້ຳໜັກກະ 66. ການກິນນອນຂອງອ້າຍເປັນແນວໃດ ຕອນເຊົ້າສວຍແລງຫັ້ນນະ ອ້າຍກິນເຂົ້າຕອນຈັກໂມງ? ເຄີຍເປັນພະຍາດກະເພາະ ແຕ່ວ່າການກິນນີ້ກະກິນແຕ່ຜັກ ແຕ່ໝາກໄມ້ຫັ້ນນະ. ເຈົ້າ. ແຕ່ວ່າບໍ່ໄດ້ກິນອັນແບບສັດເລືອດອຸ່ນນີ້ກະບໍ່ໄດ້ກິນເນາະ ຊີ້ນງົວ ຊີ້ນຄວາຍ ແບບຊີ້ນເປັດ ຊີ້ນໄກ່ນີ້ນະ ຄັນກິນກະເປັນປາ ເປັນຜັກ ກິນແນວນີ້. ອາຫານການກິນຂອງອ້າຍຫັ້ນ ອ້າຍກິນຜັກຫຼາຍກ່ອນຊີ້ນບໍ່ ຫຼືຈັ່ງໃດ? ແມ່ນ ກິນຜັກຫຼາຍກ່ອນຊີ້ນມື້ນີ້ນະ ເພາະວ່າເຮົາເຄີຍເຈັບກະເພາະ. ເພາະວ່າການທີ່ວ່າຜະລິດເລືອດຂອງໂຕເອງເຮົາຫັ້ນນະ ຕັ້ງແຕ່ 11 ໂມງຮອດອັນນະ 3 ໂມງ ແມ່ນຕອນທີ່ວ່ານ້ຳໃສຂອງເຮົາໄດ້ພັກຜ່ອນເນາະ ຕັບຂອງເຮົາຈະໄດ້ກຳຈັດສານພິດ ຕໍ່ໄປເລືອດຂອງເຮົາຈະໄດ້ຜະລິດໃນຕອນນັ້ນ. ຄັນອ້າຍນອນບໍ່ຫຼັບຫັ້ນນະ ເລືອດຂອງອ້າຍບໍ່ໄດ້ຜະລິດ ເລືອດບໍ່ໄດ້ຜະລິດນະ ອ້າຍຊິແຮງບໍ່ມີເລືອດໄຫຼວຽນຮອດສະໝອງ. ຄັນຊັ້ນລະອ້າຍຄືແຮງນອນບໍ່ຫຼັບເລີຍ. ຕາມຄວາມຄິດເຫັນ ແລະກະຕາມປະສົບການຂອງນ້ອງເນາະ ນ້ອງເຫັນວ່າການກິນໂປຣຕີນຂອງອ້າຍຍັງບໍ່ທັນຄົບເທື່ອ. ບາງທີເນາະ ຍ້ອນອ້າຍເຮັດວຽກໜັກແຕ່ກ່ອນຫັ້ນນະ ແຄວຊຽມຂອງອ້າຍມັນກະຫາຍໄປຫຼາຍ. ຂາດແຄວຊຽມຈະເຮັດໃຫ້ຮ່າງກາຍຂອງເຮົາຫັ້ນນະ ຕັບໄຕຂອງເຮົາຫັ້ນນະ ຜະລິດເລືອດບໍ່ໄດ້. ຄັນເລືອດບໍ່ພໍຫັ້ນນະ ບໍ່ມີເລືອດໄຫຼວຽນ ແລ້ວເຮົາຈະນອນບໍ່ຫຼັບ. ໂດຍ ໂດຍ. ແມ່ນອ້າຍ ແຕ່ດຽວນີ້ນະ ອ້າຍຄວນກິນ.